ເປີດນຳໃຊ້ໂຮງງານຢາລາວພັນທະມິດຫຼັງທີສອງ ທີ່ບ້ານສິມມະໂນ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ເປັນກຽດເຂົ້າຮ່ວມງານໃນພິທີ ມີທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານນາງ ອາພອນ ວິຊາເທບ ຮອງລັດຖະມົນຕີກະຊວງສາທາລະນະສຸກ, ທ່ານ ເສີນຖິງ ປະທານກຸ່ມບໍລິສັດລາວພັນທະມິດ ພ້ອມດ້ວຍບັນດາທ່ານຫົວໜ້າກົມ, ປະທານສະມາຄົມເພສັດຊະກອນລາວ, ຜູ້ຕາງໜ້າຈາກອົງການສາກົນ ແລະ ແຂກຖືກເຊີນ. ທ່ານນາງ ກິມມີ ສະຫວັດວິພານ ຜູ້ອຳນວຍການໂຮງງານຢາພັນທະມິດ ໄດ້ກ່າວວ່າ ໂຮງງານຫຼັງທີສອງນີ້ ພ້ອມແລ້ວຈະເປັນຖານການຜະລິດຢາ ແລະ ຜະລິດຕະພັນສຸຂະພາບທີ່ຫຼາກຫຼາຍ, ລວມທັງຢາປົວພະຍາດທີ່ຈຳເປັນ ແລະ ຜະລິດຕະພັນຈາກເທັກໂນໂລຊີຊີວະພາບທີ່ກ້າວໜ້າ, ໂດຍສະເພາະແມ່ນການຕໍ່ຍອດຈາກພາກວິຊາສະເຕັມເຊວ ທີ່ພວກເຮົາໄດ້ແລກປ່ຽນຄວາມຮູ້ກັນມາ ແລະ ໂຮງງານຫຼັງທີສອງແຫ່ງນີ້ ບໍ່ພຽງແຕ່ຈະກາຍເປັນຖານໃໝ່ໃນການຜະລິດຢາຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ແຕ່ພວກເຮົາຍັງມຸ່ງຫວັງວ່າຈະກາຍເປັນການສ້າງຄວາມເຊື່ອໝັ້ນທາງດ້ານການຢາ ທີ່ຈະຊ່ວຍຫຼຸດຜ່ອນການເພິ່ງພາການນຳເຂົ້າ ແລະ ຮັບປະກັນການມີຢາຄຸນນະພາບໄວ້ປິ່ນປົວປະຊາຊົນ. ພ້ອມດຽວກັນກໍຫວັງວ່າໂຮງງານແຫ່ງນີ້ຈະເປັນຖານການສ້າງວຽກເຮັດງານທຳ ແລະ ພັດທະນາບຸກຄະລາກອນ, ເປັນສູນກາງໃນການຍົກລະດັບຄວາມຮູ້ ແລະ ຝີມືຂອງຊາວລາວ ໃນການນຳໃຊ້ເຕັກໂນໂລຊີການຜະລິດທີ່ທັນສະໄໝ. ສ່ວນທ່ານຮອງລັດຖະມົນຕີກະຊວງສາທາລະນະສຸກໄດ້ກ່າວວ່າ, ໃນນາມກະຊວງສາທາລະນະສຸກ ຂໍສະແດງຄວາມຊົມເຊີຍຕໍ່ຜົນສຳເລັດໃນການກໍ່ສ້າງໂຮງງານຜະລິດຢາແຫ່ງທີສອງນີ້. ເຖິງແມ່ນວ່າໂຮງງານຜະລິດຢາຈະສຳເລັດການກໍ່ສ້າງຢ່າງສົມບູນແລ້ວ, ແຕ່ກໍມີສິ່ງທ້າທາຍ ແມ່ນການຮັກສາລະບົບການຄຸ້ມຄອງຄຸນນະພາບຢ່າງສະເໝີຕົ້ນສະເໝີປາຍ, ເຊິ່ງເປັນສິ່ງທ້າທາຍໃນການຈັດຕັ້ງປະຕິບັດ. ດັ່ງນັ້ນ, ກະຊວງສາທາລະນະສຸກຈະສືບຕໍ່ຊີ້ນຳສາຍແຜນງານກ່ຽວຂ້ອງ, ເປັນຕົ້ນແມ່ນກົມອາຫານ ແລະ ຢາ, ເພື່ອເປັນເຈົ້າການເອົາໃຈໃສ່ຕິດຕາມ, ຊຸກຍູ້ສົ່ງເສີມການເຄື່ອນໄຫວດຳເນີນກິດຈະການຢ່າງສົມບູນຮອບດ້ານຕາມມາດຕະຖານ ແລະ ສືບຕໍ່ພັດທະນາຜະລິດຕະພັນໃໝ່ໆອອກສູ່ສັງຄົມລາວ, ໂດຍສະເພາະແມ່ນກຸ່ມຢາໄບໂອ ຫຼື ວັກແຊັງ ເພື່ອສະໜອງໃຫ້ແກ່ວຽກງານການກັນພະຍາດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ມີຄວາມຍືນຍົງທາງດ້ານຕ່ອງໂສ້ການສະໜອງພາຍໃນ, ຮັບປະກັນການມີຢາພຽງພໍໃນເວລາຕ້ອງການ, ລວມທັງສະພາວະສຸກເສີນທາງດ້ານສາທາລະນະສຸກ ກໍສາມາດຕອບສະໜອງໄດ້ຢ່າງເປັນປົກກະຕິ ດ້ວຍການສະໜັບສະໜູນຂອງທຸກພາກສ່ວນ.